ສະບາຍດີ, ແມ່ແມ່ນແມ່ມະນີພອນ ມະນີປູນ ໂດຍທີ່ເປັນເຈົ້າຂອງຮ້ານຫັດຖະກຳເຈຍສາ. ແມ່ໄດ້ 52 ປີແລ້ວ. ໂດຍ ເຈຍສານີ້ແມ່ນເຈຍສາທີ່ຜະລິດຈາກເປືອກຕົ້ນໄມ້ທີ່ເປັນຕົ້ນປໍສາ. ເຊັ່ນ ເຮົາໄດ້ລອກເອົາກາບເຈຍ ລອກເອົາກາບຕົ້ນປໍສາ ຮ້ອງວ່າເຈຍສາ. ນຳໃຊ້ເຂົ້າຈຸດເລີ່ມຕົ້ນແມ່ນການຮຽນຮູ້ພາສາລາວ. ທຳອິດແມ່ນເອົາເຈຍປໍສານີ້ມາຂີດມາຂຽນ ເພາະວ່າຄົນມົ້ງເຂົາເຈົ້າເອົາໄປໃຊ້ ເອົາໄປເຮັດອັນແບບອັນຮີດຂອງເຂົາເຈົ້າ ເຊັ່ນ ເອົາໄປຈູດຕອນອັນແບບມີຄົນເສຍຊີວິດບໍ ຫຼືວ່າໄປລົງມົນຫຍັງຕ່າງໆ ຄົນມົ້ງເຂົາເຈົ້າກໍໃຊ້ຫຼາຍ. ໂດຍ ຈຸດເລີ່ມຕົ້ນແມ່ນ ທຳອິດແມ່ນເລີ່ມຕົ້ນທີ່ການຜະລິດຫັດຖະກຳເຈຍສານີ້ເນາະ ເຊັ່ນເປັນຕ່າງໆທີ່ລູກໆເຫັນນີ້ແຫຼະ. ແຕ່ປີ 1989 ມາ ລິເລີ່ມໃນການຜະລິດເຈຍປໍສາທີ່ເປັນສິນຄ້າ. ໂດຍ ເລີ່ມຕົ້ນແມ່ນຈະຕ້ອງໄດ້ໄປລອກກາບຕົ້ນປໍສາ. ຈາກລອກກາບຕົ້ນປໍສາແລ້ວ ແລ້ວກໍມາລ້າງໃຫ້ສະອາດ ເພາະວ່າເຮົາເປືອກມັນເດ້ ທາງໃນແກ່ນເຮົາຈະເອົາໄປເຮັດຟືນ ແກ່ນມັນແມ່ນໃນທີ່ວ່າອັນເປືອກປໍສາຫຸ້ມຢູ່ ແລ້ວກໍເອົາໄປຕົ້ມປະມານ 6-7 ຊົ່ວໂມງ. ໂດຍ 6-7 ຊົ່ວໂມງ ຫຼັງຈາກແລ້ວ ແລ້ວເປື່ອຍແລ້ວ ເຮົາຈະມາລ້າງໃຫ້ສະອາດ ລ້າງໃຫ້ສະອາດແລ້ວມັນຈະມາຖາບ ຖາບໃຫ້ມັນມຸ່ນໆ ຄືພວກລູກເຫັນເນາະ ຖາບໃຫ້ມັນມຸ່ນໆ ເຈຍຕາມຕ້ອງການ ເປັນດອກໄມ້ບໍ ເຈຍຂາວທຳມະດາປານໜ້າບໍ ຫຼືວ່າເຈຍບາງໆ. ຕ້ອງການແບບໃດເຮົາຜະລິດຕາມນັ້ນໄດ້. ໂດຍ ໄປປະກອບໃສ່ຕົວນັ້ນທີ່ໄດ້ຜະລິດເຈຍອອກມາແລ້ວ. ໂດຍ ຕາມຕ້ອງການວ່າ ເຊັ່ນວ່າຜະລິດປຶ້ມບໍ ຕົວຢ່າງຄືແນວນີ້ເນາະ ຕ້ອງມີຜູ້ຜະລິດປະກອບອີກຕື່ມ ຄືຕົວຢ່າງໂຄມໄຟ ໃນຕົວຢ່າງຕົວນີ້. ໂດຍ ກໍຕ້ອງມີປະກອບອີກຕື່ມ ສ່ວນປະກອບ ໂດຍ ເພື່ອໃຫ້ມັນມີສີສັນແຕ່ລະອັນຕາມຕ້ອງການເລີຍ. ເຈົ້າ ອີງໃສ່ການຜະລິດເຈຍສານີ້ກໍເປັນອີງໃສ່ຝີມືຂອງການຜະລິດເນາະ. ໂດຍ ແນ່ນອນມັນຕ້ອງຕ່າງກັນ ພິເສດແມ່ນເວົ້າເລື່ອງຝີມືການຜະລິດ. ໂດຍ ເຊັ່ນແຕ້ມຮູບອະ ເປັນປຶ້ມອະ ອັນນີ້ຂອບຮູບອະ ສີຕົວຢ່າງ ເປັນກັບອະ ສີຖົງອະ ຕ່າງໆນານາ. ແນ່ນອນ ທຸກໆອັນບໍ່ມີຄືກັນ ສ່ວນຫຼາຍຫັ້ນນະ ແຕ່ວ່າຄືກັນໃຫ້ແມ່ນເຈຍປໍສາແຫຼະ. ອັນທີໜຶ່ງພິເສດລ້ວນໆ ແມ່ນຮ້ານເຮົານີ້ສະເພາະແມ່ນຮ້ານເດີມເນາະ ຮ້ານເດີມໃນການຜະລິດເຈຍສາ ແຕ່ເຮົາຕ້ອງຮັກສາວັດທະນະທຳດັ້ງເດີມຫັ້ນໃຫ້ໄວໃຫ້ໄດ້ ໄດ້ເຖິງເທົ່າທີ່ໄດ້. ແຕ່ວ່າມານີ້ກໍແມ່ນຢູ່ໃນແຕ່ລະຄອບຄົວມາລວມກັນ ແລ້ວກໍເປັນພີ່ນ້ອງກັນເລີຍ ແບບຄອບຄົວເລີຍ. ໂດຍ ອັນນີ້ແມ່ນຜະລິດແບບເສດຖະກິດຄອບຄົວ. ໂດຍ ອັນນີ້ແມ່ນອັນໜຶ່ງທີ່ກໍໄດ້ຊ່ວຍເຫຼືອຊຸກຍູ້ ກໍດີໃຈແລ້ວຫັ້ນນະ ດີໃຈວ່າໄດ້ຊ່ວຍເຫຼືອເຂົາເຈົ້າເປັນຄອບຄົວ ເພາະວ່າຕົວນີ້ນະ ແມ່ນດີໃຈຢູ່ຈຸດນີ້. ແລ້ວຜູ້ຜະລິດອັນເຈຍສາທີ່ຊ່ວຍແມ່ນ ຜູ້ນັ້ນກໍເຂົາເຈົ້າກໍພູມໃຈໝົດວ່າ ພໍໃຈທີ່ຈະມາເຮັດຊ່ວຍກັນ ຮ່ວມມືກັນ. ໂດຍ ກໍດີຂຶ້ນທຸກຢ່າງຊັ້ນຊະ. ອັນນີ້ແມ່ນເວົ້າເລື່ອງການຊ່ວຍເຫຼືອຂອງຊຸມຊົນຢູ່ໃນບ້ານເຮົາແລ້ວ. ໂດຍ ແລ້ວຢູ່ໃນຄອບຄົວ ເປົ້າໝາຍແມ່ນຄອບຄົວ. ໂດຍ ເພື່ອຢາກຮັກສາມໍລະດົກ ການທີ່ວ່າມີເຈຍສາ ເຊັ່ນເອົາເປືອກໄມ້ທີ່ວ່າຢູ່ໃນບ້ານເຮົາ ກໍສາມາດຜະລິດເອົາເປືອກໄມ້ເປັນເຈຍປໍສາ ແລ້ວກໍຜະລິດເປັນສິນຄ້າໄດ້ເນາະ ຈົນມາເຖິງປັດຈຸບັນນີ້ ຕົວນີ້ແມ່ນພິເສດ. ແຕ່ເປົ້າໝາຍ ແຕ່ວ່າອະນາຄົດເຮົາມີແຜນວ່າ ຕ້ອງຮັກສາມໍລະດົກຕົວນີ້ໄວ້ ຈັ່ງຊິມີຢູ່ ຄືວັດຖຸດິບນີ້ຕົວຢ່າງເນາະ ເພາະວ່າຕົ້ນປໍສາ ຄືວ່າເຮົາຕັດໄປໃນປີໜຶ່ງເນາະ ເຮົາສາມາດມານຳໃຊ້ໄດ້ເນາະ ແຕ່ວ່າດຽວນີ້ມັນເປັນສິນຄ້າທີ່ສົ່ງອອກອີກ ແລ້ວຕົ້ນປໍສາເນາະ ເປັນເປືອກປໍສານະ ແລ້ວກະຜູ້ຜະລິດໃຫ້ມັນຢາກໜ້ອຍລົງ. ເຮົາກະຄິດຢູ່ວ່າ ໂອ້ ຄັນຖ້າວ່າ ມັນທີ່ວ່າມີໜ້ອຍລົງຫັ້ນນະ ເຮົາຈະເອົາໃສມາຜະລິດທີ່ຕອບສະໜອງໃຫ້ລູກຄ້າທີ່ຕ້ອງການ ວ່າຊັ້ນຊະ ຕາມຕ້ອງການ. ອັນທີສອງວ່າເລື່ອງຜົນຜະລິດມາລະ ເຮົາຢ້ານທີ່ວ່າລູກຄ້າຈະບໍ່ສົນໃຈສຳລັບສິນຄ້າເຮົາເນາະ ຕໍ່ໆໄປມັນຢ້ານວ່າຢູ່ຕົວໃນການຜະລິດຫັ້ນນະ ແລ້ວກໍຜູ້ແຂ່ງຂັນໃນການຜະລິດເຈ້ຍປອດສາດຽວນີ້ມັນມີຫຼາຍເນາະ ເວົ້າເລື່ອງຜົນປະໂຫຍດທີ່ລາຍໄດ້ວ່າຊັ້ນຊະ ເຮົາຈະສາມາດຄົງຕົວໄປຕະຫຼອດບໍ່ ຊີ້ ໂຕນີ້ແຫຼະການທ້າທາຍທຳອິດ. ໂດຍ ໂຕນີ້ກໍແມ່ນອີງໃສ່ຜູ້ສືບທອດຄືລູກ ໂດຍ ລູກຫຼືວ່າຫຼານເນາະ ມີລູກມີຫຼານນີ້ເນາະ ກໍອີງໃສ່ຜູ້ລຸ້ນໆຕໍ່ໄປນີ້ແຫຼະ ເຖິງ ແຕ່ກໍເຮົາກໍພະຍາຍາມເຖິງເທົ່າທີ່ໄດ້ວ່າ ແນ່ນອນ ເຮົາຕ້ອງພັດທະນາຜູ້ລຸ້ນຕໍ່ໄປ ໃຫ້ມີຜູ້ສືບທອດແນ່ນອນ. ໂດຍ ແນ່ນອນ ເຮົາກໍສອນໃຫ້ຢູ່ແບບຄອບຄົວ ລູກຫຼານຕ້ອງໃຫ້ຮູ້ຢູ່ແລ້ວ. ໂດຍ ໂຕນີ້ແຫຼະ ຕ້ອງສ້າງ ຄັນຖ້າຜູ້ໜຶ່ງບໍ່ໄດ້ກໍຜູ້ໜຶ່ງໄດ້ໃນການສືບທອດ ຄັນນັ້ນກໍຕ້ອງເປັນພີ່ນ້ອງ ຫຼືວ່າຜູ້ໃກ້ຄຽງໃຫ້ໄດ້. ໂດຍ ທຸກໆຄົນມັນກໍເປັນສ່ວນລວມໃນການຮັກສາມໍລະດົກນີ້. ໂດຍ ເນາະ ເຮົາຈຶ່ງບໍ່ຮູ້ຕໍ່ວ່າອະນາຄົດຈະເປັນແນວໃດ ມີແຕ່ວ່າປັດຈຸບັນນີ້ເຮົາກໍເປັນເທົ່າທີ່ສາມາດເຮົາເຮັດໄດ້ວ່າຊັ້ນຊະ. ຫຼັກກໍແມ່ນຮັກສາມໍລະດົກວັດທະນະທຳທີ່ມີມາແລ້ວເນາະ ຂອງບ້ານເຮົາຫັ້ນໄວ້ ເພື່ອໃຫ້ເຊັ່ນລູກຫຼານຫັ້ນນະ ສາມາດຮັກສາຕໍ່ໆໄປວ່າ ບ້ານເຮົາກໍສາມາດຜະລິດເຈ້ຍປອດສາເປັນເຈ້ຍທີ່ມາໃຊ້ເປັນຜະລິດຕະພັນ ໃຫ້ລຸ້ນລູກຫຼານຫັ້ນຮູ້ ຮັບຮູ້ຈົນເຖິງປັດຈຸບັນ.